ຖ້າຢາກສະບາຍໃຫ້ນອນຕາຍຢູ່ໃນໂລງ. ບໍ່ມີງານໃດດອກທີ່ເຮັດແລ້ວບໍ່ເມື່ອຍ, ບາງງານເຮັດແລ້ວເມື່ອຍກາຍ, ບາງງານເຮັດແລ້ວເມື່ອຍໃຈ. ແຕ່ເຖິງຈະເມື່ອຍພຽງໃດ, ຈົ່ງຈື່ໄວ້ວ່າ ບໍ່ມີໃຜແລ່ນເອົາເງິນມາໃຫ້ເຮົາງ່າຍໆດອກ. ເຮົາຕ້ອງເອົາເຫື່ອເອົາແຮງ, ເອົາຄວາມຮູ້ສຶກແລກມັນມາ. ຄວາມຈົນຈະສອນໃຫ້ເຮົາຮູ້ວ່າ ເຮົາຕ້ອງອົດທົນ, ອົດກັ້ນ, ເກັບຄວາມຮູ້ສຶກ ແລ້ວຍິ້ມຮັບກັບບັນຫາ. ມີຄຳຄຳໜຶ່ງເຄີຍກ່າວໄວ້ວ່າ ຖ້າຢາກສະບາຍໃຫ້ນອນຕາຍຢູ່ໃນໂລງ. ອຸປະສັກມັນກໍເປັນພຽງບົດທົດສອບທີ່ເຮັດໃຫ້ເຮົາຮູ້ວ່າເຮົາໄຫວຫຼືບໍ່ໄຫວ. ຈົ່ງຢ່າຢ້ານຄວາມເມື່ອຍ, ເພາະນອນຫຼັບຕື່ນມາກໍຫາຍເມື່ອຍ, ແຕ່ຈົ່ງຢ້ານຄວາມຈົນ, ເພາະເມື່ອເຮົາຕື່ນຂຶ້ນມາກໍຍັງຈົນຄືເກົ່າ. ຖ້າເຮົາບໍ່ລົງມືເຮັດ, ຢ່າໄປຄິດວ່າເຮົາເມື່ອຍຢູ່ຄົນດຽວ. ບາງຄົນບໍ່ຮູ້ດອກວ່າ ຄົນໃນບ້ານເຂົາກໍເມື່ອຍພຽງໃດ, ເພາະບາງທີກໍບໍ່ເຄີຍໃສ່ໃຈ ແລະ ຄິດຢູ່ລ່ຳໄປວ່າຕົນເອງເມື່ອຍພຽງຄົນດຽວ. ຈິງໆແລ້ວກໍເມື່ອຍກັນທຸກໆຄົນຫັ້ນລະ, ເມື່ອຍແຕກຕ່າງກັນໄປ. ລອງສັງເກດເບິ່ງລົດຄັນໃຫຍ່ໆ ແລ້ວໃຫ້ຄິດວ່າ ຍິ່ງຄັນໃຫຍ່ພຽງໃດ, ຍິ່ງຕ້ອງແບກພາລະ, ແບກນ້ຳໜັກຫຼາຍ. ຜູ້ຍິງກໍເມື່ອຍໃນແບບຜູ້ຍິງໃນບ້ານ, ເດັກນ້ອຍກໍເມື່ອຍໃນແບບເດັກນ້ອຍທີ່ຢູ່ໃນບ້ານດຽວກັບຜູ້ຊາຍ ທີ່ເມື່ອຍແບບຜູ້ຊາຍທີ່ເປັນພໍ່ເປັນແມ່. ປູ່ຍ່າຕາຍາຍກໍຄົງເມື່ອຍ, ເມື່ອຍກາຍ, ເມື່ອຍໃຈ, ເມື່ອຍກາຍ ພໍນອນຫຼັບ, ອາບນ້ຳ, ອາບທ່າ, ກິນເຂົ້າກິນປາ ກໍຫຼັບໄດ້, ຕື່ນຂຶ້ນມາກໍຫາຍເມື່ອຍກາຍ. ແຕ່ບາງຄົນກໍເມື່ອຍໃຈ, ເວົ້າໄປກໍອຶດອັດ, ເກັບໄວ້ກໍອຶດອັດ, ບາງຢ່າງກໍເວົ້າບໍ່ໄດ້, ບາງຢ່າງເວົ້າອອກໄປກໍເສຍຫາຍຫຼາຍກວ່າເກົ່າ. ສະນັ້ນແລ້ວ, ເຫັນພາລະແບກໜັກໆ ກໍມີຄົນຈຳນວນຫຼາຍເລີຍເດີໂຍມ ທີ່ແບກອັນໃດຢ່າງຫຼວງຫຼາຍໄວ້ເຕັມຫົວໄປໝົດເລີຍ. ແຕ່ພະພຸດທະເຈົ້າກໍໃຫ້ໃຊ້ຫຼັກຂອງການມີສະຕິກັບມາຮູ້ຢູ່ໃນຕົນ ແລ້ວກໍຮູ້ລົມຫາຍໃຈ. ຢ່າໄປໃສ່ໃຈ, ຢ່າໄປແຄອັນໃດໃຫ້ຫຼວງຫຼາຍ, ຢ່າໄປແຄອັນໃດໃຫ້ຫຼວງຫຼາຍ. ເກັບມາສຸມໃສ່ສະໝອງນີ້ ມັນກໍຮົກ, ມັນກໍເປິເປື້ອນຢູ່ໃນສະໝອງເຮົານີ້ລະ. ເຮົາກໍຢ່າໄປໂທດວ່າ ຂ້ອຍເມື່ອຍຢູ່ຄົນດຽວ, ຜູ້ນັ້ນບໍ່ເມື່ອຍ, ເຈົ້າບໍ່ເມື່ອຍ, ຂ້ອຍເມື່ອຍຢູ່ຄົນດຽວ. ຄືທຸກຄົນເມື່ອຍແຕກຕ່າງກັນໄປ, ຈະເມື່ອຍຫຼາຍເມື່ອຍໜ້ອຍ, ແບກຮັບພາລະ, ແບກຮັບນ້ຳໜັກດ້ວຍກັນທຸກໆຄົນຫັ້ນລະ. ຂໍເປັນກຳລັງໃຈໃຫ້ເດີໂຍມ, ບໍ່ຮູ້ດອກວ່າຕ້ອງແບກຮັບພາລະ, ແບກຮັບນ້ຳໜັກກັນໄປອີກດົນພຽງໃດ. ແຕ່ເມື່ອເກີດຂຶ້ນມາແລ້ວ, ຮຽນຜູກຕ້ອງຮຽນແກ້ນຳ. ແຕ່ໃນທາງຫຼັກທຳ ຄືພະພຸດທະເຈົ້າໃຫ້ເຮົາບໍ່ຄິດຫຍັງຫຼາຍ, ບໍ່ຄິດອັນໃດຫຼາຍ, ຢ່າໄປຄິດຫຼາຍ. ຖ້າເຮົາຄິດຫຼາຍກໍຈະເປັນທຸກ, ທຸກກ່ອນຄຳວ່າຫຼາຍນີ້ລະ. ອັນນັ້ນກໍເກັບມາຄິດ, ອັນນີ້ກໍເກັບມາຄິດ, ຄືມີຂອງເກົ່າບາງຢ່າງ, ມີເສດຂີ້ເຫຍື້ອໃນບ້ານ, ບໍ່ໄປຖິ້ມອອກໄປ, ມັນກະສຸມຢູ່ແຕ່ໃນບ້ານເຕັມໄປໝົດ. ບາງທີເຮົາຄວນເລືອກເອົາແຕ່ສິ່ງທີ່ຈຳເປັນກໍພໍແລ້ວ. ອັນໃດທີ່ມັນຮົກ, ອັນໃດທີ່ເປັນເສດຂີ້ເຫຍື້ອ, ເສດຂີ້ເຫຍື້ອຄວາມຄິດ, ຂີ້ເຫຍື້ອຄວາມຮູ້ສຶກ, ກໍສະສາງ, ຂາຍເປັນຂອງມືສອງໄປກໍໄດ້. ບໍ່ຕ້ອງເກັບມາສຸມຢູ່ໃນບ້ານ, ສຸດທ້າຍກໍທຸກໃຈເຮົານີ້ລະ.